ທ່ານຮອງນາຍົກລັດຖະມົນຕີຈະເດີນທາງເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ EU ຄັ້ງທີ 25 ທີ່ບຣູໄນ ວັນທີ 27 ຫາ 28 ເມສາ 2026. ວັນທີ 24 ເມສາ 2026 ກະຊວງການຕ່າງປະເທດໄດ້ອອກແຈ້ງການວ່າ ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ດາໂຕະ ເອຣິວານ ເປຮິນ ຢູສົບ ລັດຖະມົນຕີກະຊວງການຕ່າງປະເທດຜູ້ທີສອງແຫ່ງບຣູໄນ ດາຣູຊາລາມ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ຈະນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ EU ສະຫະພາບເອີຣົບ ຄັ້ງທີ 25 ໂດຍການເປັນປະທານຮ່ວມຂອງບຣູໄນ ແລະ EU ໃນວັນທີ 27 ຫາ 28 ເມສາ 2026 ທີ່ບັນດາເສຣີເບກາວັນ ບຣູໄນ ດາຣູຊາລາມ. ໃນໂອກາດເຂົ້າຮ່ວມກອງປະຊຸມຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ ຍັງມີແຜນຈະພົບປະສອງຝ່າຍກັບຄູ່ຮ່ວມຕຳແໜ່ງຈາກບັນດາປະເທດອາຊຽນ ແລະ ສະມາຊິກສະຫະພາບເອີຣົບຈຳນວນໜຶ່ງ.